Tê song na. ຕ່າງເປັນສາຍແອວເງິນນີ້ກະ ຄັນວ່າທາງພໍ່ເຖົ້າແມ່ເຖົ້າເຫັນດີກະຊິໃຫ້ເປັນສາຍແອວ ຊັ້ນໃດ? ອັນນີ້ມັນຊິປ່ຽນ ເພາະວ່າສາຍຄໍເງິນເຮົາບໍ່ພໍ ເລີຍຊິເອົາເປັນສາຍແອວເງິນ ສາຍແອວເງິນມາ ຕ່າງ ເງິນ 10 ລ້ານ ແລ້ວກະສາຍແອວນີ້ຈະເປັນແທນຕ່າງສາຍຄໍເງິນເລີຍ ຕໍ່ 10 ເສັ້ນຫັ້ນ ທາງພໍ່ເຖົ້າແມ່ເຖົ້າ ແລ້ວກະລຸງບຸນຊີວ່າຮັບ ກໍຖືວ່າຈົບ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ ມາພົບມາພໍ້ກັບ EP ທີ 2 ພີ່ນ້ອງເອີຍ. ສຳລັບ EP ນີ້ແມ່ນທາງພໍ່ເຖົ້າແມ່ເຖົ້າເພິ່ນຂຶ້ນມາແລ້ວພີ່ນ້ອງເອີຍ. ເຈົ້າ ແລ້ວກະຕອນນີ້ແມ່ນທາງເພິ່ນຂຶ້ນມາແລ້ວພີ່ນ້ອງ ບ່າວຕູນພວມຂຶ້ນໄປປ່ຽນເສື້ອ ປ່ຽນໂຊງເສື້ອ ເພິ່ນຂຶ້ນມາແລ້ວພີ່ນ້ອງ. ເອົາ ພີ່ນ້ອງເອີຍ ກະບ່າວຕູນຊິເວົ້າກ່ອນອັນນີ້ພີ່ນ້ອງເນາະ ກະສຳລັບງານນີ້ ການນຸ່ງຖືຈະບໍ່ໄດ້ກຳນົດອີ່ຫຍັງວ່າຕ້ອງນຸ່ງແບບນີ້ແບບນີ້ ກະຕາມອັດທະຍາໄສພີ່ນ້ອງ ຄືຈັ່ງຊີ້ ບ່າວຕູນຈະນຸ່ງແບບນີ້ກໍໄດ້ພີ່ນ້ອງເນາະ ກະບໍ່ໄດ້ວ່າກັນພີ່ນ້ອງ ໃນສຳລັບມື້ນີ້ ແຕ່ວ່າມື້ອື່ນນີ້ອາດຈະມີການນຸ່ງແບບວ່າສຸດສຸພາບແດ່ ແຕ່ວ່າມື້ນີ້ຈະນຸ່ງແບບນີ້ພີ່ນ້ອງເນາະ. ໄປພີ່ນ້ອງ ໄປເບິ່ງວ່າການຮັບ ການຕ້ອນຮັບ ຫຼືວ່າການເຮັດຮີດເຮັດຄອງເປັນແນວໃດພີ່ນ້ອງ ດຽວບ່າວຕູນຊິໄປຖ່າຍໃຫ້ພີ່ນ້ອງໄດ້ເບິ່ງນຳກັນພີ່ນ້ອງເອີຍ. ໄປ ນີ້ ອັນນີ້ແມ່ນລົດທາງພໍ່ເຖົ້າແມ່ເຖົ້າເພິ່ນພີ່ນ້ອງ. ໂອ້ ປ້າບວນກໍມາພີ່ນ້ອງເອີຍ ແຕ່ວ່າມາຄົບ ລຸງບຸນສີກໍມາ ມື້ນີ້ມາຄົບເລີຍ. ແຕ່ວ່າພໍ່ເຖົ້າບໍ່ເຫັນມາພີ່ນ້ອງ. ນີ້ພີ່ນ້ອງ ອັນນີ້ຢູ່ໃນຂັ້ນຕອນການແນະນຳ ວ່າເຮັດເຮົາແບບນີ້ເດີ ເຮັດແບບນີ້ເດີ. ຢູ່ໃນ ອັນນີ້ຢູ່ໃນຂັ້ນຕອນການ ທາງນັ້ນວ່າເຮັດແບບນີ້ເດີ ທາງນີ້ວ່າເຮັດແບບນີ້ເດີ ແລະໃຫ້ຖືກຫັ້ນນະພີ່ນ້ອງເນາະ. ມີຄວາມຫຍຸ້ງຍາກ ຄ່ອນຂ້າງວ່າມີຄວາມຫຍຸ້ງຍາກຊັບຊ້ອນແດ່ພີ່ນ້ອງເນາະ ກະບໍ່ວ່າກັນນີ້. ອັນນີ້ພໍ່ເຖົ້າແມ່ເຖົ້າພີ່ນ້ອງເອີຍ ພໍ່ເຖົ້າແມ່ເຖົ້າ ພໍ່ໂຕ ນີ້ ລຸງບຸນສີ ແລ້ວກະປ້າບວນເພິ່ນ ຢູ່ໃນຂັ້ນຕອນການສະນ້ຳພີ່ນ້ອງ. ອັນນີ້ກໍຄືຮີດຄອງເດີພີ່ນ້ອງເດີ. ຊິວ່າງ່າຍໆ ກໍການສະນ້ຳ ການຂໍໂທດຂໍອະໄພຂໍຂະມາ ປະມານນັ້ນແຫຼະພີ່ນ້ອງເອີຍ. ແບບວ່າຕົວຢ່າງວ່າ ຄ້າຍໆ ຄືໃນອະດີດທີ່ຜ່ານມາ ບາງເທື່ອວ່າເຮົາເຄີຍມີບັນຫາກັນພີ່ນ້ອງ ເຄີຍມີບັນຫາກັນ ແຕ່ວ່າຕອນນີ້ມາສະນ້ຳສະຫຍັງໃຫ້ລ້າງອອກຕົວເກົ່າ ເອົາແຕ່ຕົວໃໝ່ຂຶ້ນມາ ໃຫ້ອາຍຸໝັ້ນຂວັນຍືນ ປະມານນັ້ນພີ່ນ້ອງ ປະມານນັ້ນແຫຼະ. ອັນນີ້ແມ່ນເຮົາຈະມອບໝູໃຫ້ເພິ່ນພີ່ນ້ອງ ຮີດເຮົານະ ມອບໝູພີ່ນ້ອງເອີຍ ມອບໝູເພິ່ນ. ຍາດຜູ້ໃຫຍ່ທາງເມືອງໜອງບອງພຸ້ນ. ອັນນີ້ຄືແມ່ລຸງ ແມ່ ພີ່ນ້ອງເອີຍ. ນີ້ຢູ່ໃນຂັ້ນຕອນການນີ້ ເຮັດຮີດເຮັດຄອງ ພີ່ນ້ອງເອີຍ. ນີ້ ຕາມພໍ່ເຖົ້າແມ່ເຖົ້າກໍຈະຂ້າມອັນນີ້ ນີ້ ຮະ ພໍ່ເຖົ້າ ອັນນີ້ລຸງມົນສີ ເຫັນບໍ່ ໃນການແຕ່ງໂຕກໍບໍ່ໄດ້ອີ່ຫຍັງມາກມາຍ ພີ່ນ້ອງ ໃນການແຕ່ງໂຕແບບສະບາຍໆ ງານເຮົາ ແບບສະບາຍໆເລີຍ. ອັນນີ້ປ້າບວນ. ອັນນີ້ແມ່ນຂັ້ນຕອນການສານ້ຳທີ່ຈະຂຶ້ນໄປເຮັດຮີດຢູ່ເທິງເຮືອນ ຕ້ອງໄດ້ເຮັດຢູ່ນີ້ໃຫ້ມັນແລ້ວກ່ອນ ພີ່ນ້ອງເນາະ. ນີ້ ມັນເຊໄວ້ໂຮມດາກ. ເດ້ໆ ມັນຊິມາແລ້ວ. ເຕະຊ່ອງນະ. ນີ້ມັນຊິ ເອົາ ຂຶ້ນມາ ຂຶ້ນມາ ບັດນີ້ຂຶ້ນມາເລີຍ. ສາຍໄດ້ໄໝ? ເອົາ ພີ່ນ້ອງ ຕອນນີ້ກໍພໍດີ ນ້ອງບອງກັບບ່າວຕູນກໍຢູ່ນອກ ຍັງຊິຈັ່ງໃດ ຊິຖາມນ້ອງບອງວ່າ ພ້ອມແລ້ວບໍ່ ເງິນຄ່າດອງ? ມີແຕ່ 10 ລ້ານ. 10 ລ້ານ ກໍຖືວ່າໄດ້ລວບລວມ 10 ລ້ານກີບ ພີ່ນ້ອງເອີຍ. 10 ລ້ານກີບໄດ້ລວບລວມມື້ນີ້ ລວບລວມທັງເງິນທີ່ພໍ່ແມ່ພີ່ນ້ອງເພິ່ນຊ່ອຍຫັ້ນລະ ແລ້ວລວມໆໄປໄດ້ 10 ລ້ານກີບ ພີ່ນ້ອງ ເພິ່ນຈະໃຫ້ພໍ່ເຖົ້າແມ່ເຖົ້າເລີຍ. ຕອນນັ້ນນີ້ເຮົາວ່າຊິໃຫ້ 25 ເນາະ ຊິໃຫ້ແຕ່ 25 ລ້ານຕອນນັ້ນ ແຕ່ວ່າມາບັດນີ້ນີ້ ຄິດວ່າຊິໃຫ້ 30 ເພາະວ່າໃຫ້ແລ້ວ 20 ແລ້ວກໍມື້ນີ້ຊິໃຫ້ອີກ 10 ລ້ານ ປະມານນັ້ນພີ່ນ້ອງນະ. ໄປເບິ່ງບັນຍາກາດຢູ່ໃນເລີຍພີ່ນ້ອງ ເປັນຈັ່ງໃດແດ່. ແຕ່ວ່າເພິ່ນກໍມາແຕ່ເຊົ້າໆ ອາຫານການກິນຂອງເຮົາຍັງບໍ່ທັນໄດ້ສຸກຊ້ຳ. ບັດນີ້ກໍທາງປ້ານາຍເພິ່ນເລີ່ມເປີດວຽກແລ້ວພີ່ນ້ອງເອີຍ. ຕອນນີ້ກະກະກຽມພີ່ນ້ອງ ນີ້ກະກຽມໃສ່ ເອີ້ນວ່າໃສ່ ປະກອບ ເອີ້ນວ່າຫຍັງວະນະ ເຮັດພິທີພີ່ນ້ອງເອີຍ. ຝ່າຍເບື້ອງນີ້ເຮັດຫຍັງແດ່ໃຫ້ມັນຖືກເບື້ອງນັ້ນ ຝ່າຍເບື້ອງນັ້ນເຮັດຫຍັງແດ່ໃຫ້ມັນຖືກເບື້ອງນີ້. ແຕ່ວ່າຝ່າຍເບື້ອງບ່າວຕູນ ອັນນີ້ແມ່ນຝ່າຍຫຼັງເດີ. ໂຕນີ້ນີ້ແມ່ນຝ່າຍເບື້ອງບ່າວຕູນ ມັນຈະມີສາດ ມີກະຊາ ມີເງິນ ມີ ຫົວໝູ ພີ່ນ້ອງ ຫົວໝູ ກໍມີເຂົ້າ ມີເຫຼົ້າ ແລ້ວກະເບື້ອງນັ້ນຈະມີປະເພດນ້ຳຫຼອກນ້ຳຫວານຈັ່ງຊີ້ ໝາກໄມ້ ອ້ອຍ ແມ່ນຝ່າຍພໍ່ເຖົ້າແມ່ເຖົ້າຈະມາໃຫ້ຝ່າຍເບື້ອງເຮົາ ໃຫ້ເຮົາ ນີ້ວ່າເອີ້ນວ່າຮີດຄອງເດີພີ່ນ້ອງເດີ. ແຕ່ລະຊະນິດໃຫ້ໄດ້ນະ ໃຫ້ຄົບ ບໍ່ໃຫ້ວ່າບໍ່ເອົາຫຼາຍ. ປະມານນີ້ພີ່ນ້ອງເນາະ. ອັນນີ້ນີ້ແມ່ເປັນຄົນມອບ ແມ່ເປັນຄົນມອບອັນນີ້ ແບບແມ່ເຖົ້າຮັບ ແມ່ເປັນຄົນໃຫ້ ແມ່ເຖົ້າເປັນຄົນຮັບ ແລ້ວກະເວົ້າວ່າກັນຢູ່ຫັ້ນແຫຼະ ເວົ້າຮີດເວົ້າຄອງ. ແມ່ເຖົ້າກໍໃຫ້ອັນນັ້ນ ແມ່ຮັບ. ນີ້ຄືຂອງແມ່ເຖົ້າ ອັນນີ້ຂອງເຮົາ. ບໍ່ແມ່ນແນວນັ້ນເດ້ ດອງໂອ້ຍໄດ້ບໍ່ ແມ່ນແລ້ວ ບໍ່ໂອ້ຍ ຕາດາອີເດັກ ກໍກະຢາໄປມອບ ເອົາກະຢາເອົາຕະໜອມ ກະຈື່ເຮັດ ສະເໜີເດັກເຊົາ ຢ່າງເດັກເຊົາ ຢ່າກັກມາຢ່າງ ບຣາໄວ້ເກະກັນມັນເຫວ. ຢ່າງເດັກເຊົາເນາະ. ບໍ່ຫຼານເນາະ ຢາຕອມມັນໂກກໍຍັງກໍບອກວ່າຢ່າໄປດຳໄດ້ໂອ້ຍ ກໍດຳເຊັ່ນດຳລາຟີແກ ຢ່າງເດັກເຊົາໂນນນະ ແກສາວບັດໂຊເຊັກ ຕາຍມາຕາເຈັດນະ ມາຄອຍແດ່ ດຳວັນເຈັດມັນນະ ຢ່າໄປບໍ່ຫຼາຍກໍລະຕະບາຍບາຍວັນ ພະນາຍເພິ່ນ. ແປຢ່າງເອົາໄວ້ໂນນຕາ ບັດນີ້ແມ່ເປັນຄົນໃຫ້ ແມ່ເປັນຄົນໃຫ້ ແລ້ວກະແມ່ເຖົ້າເປັນຄົນຮັບ ກໍຄືນີ້ແຫຼະ ຊີ້ນລອດ ເອີ້ນວ່າຊີ້ນລອດ. ວັນສີກໍໄດ້ນະ ວັນສີກໍໄດ້. ມານັ່ງນີ້. ພຸ້ນໆ ຕໍ່ເລີຍ. ວັນສີ ຕອນນີ້ແມ່ນຈະເຮັດ ເຮັດເອີ້ນວ່າ ບໍ່ຮູ້ຊິເອີ້ນນະພີ່ນ້ອງເອີຍ. ນີ້ເພິ່ນຈະໃສ່ອັນຊີ້ນໄກ່ ເຮົາຢູ່ເຮືອນເຮົາຫຼາຍຄົນສ່ຳໃດ ເຂົາຊິເຮັດສ່ຳນັ້ນ ແຕ່ວ່າກໍແລ້ວແຕ່ວ່າເຂົາຊິເຮັດອັນ ວ່າໃຜແດ່ ບໍ່ຕູນບໍ່ຈັ່ງຊີ້. ຕອນນີ້ເພິ່ນຈະເຮັດໃຫ້ເຮົາ ຍັງເຮັດຈັ່ງໃດນີ້ ຈັບອັນນີ້ ຄືແມ່ເຖົ້າເພິ່ນໃຫ້ ອັນນີ້ເນາະ ອີຈ່າໃຫ້ໜ້ອຍ ອີຈ່າໃຫ້ ກິນຊີ້ນ ອັນນີ້ຄືພິທີທີ່ເພິ່ນຈະເຮັດຮີດໃຫ້ເຮົາພີ່ນ້ອງເນາະ ຊີ້ນເດີພີ່ນ້ອງເດີ ເປັນຊີ້ນໄກ່. ອັນນີ້ເຫຼົ້າພີ່ນ້ອງເຫຼົ້າ. ຕອນນີ້ກໍແລ້ວວຽກງານພີ່ນ້ອງ ສຳເລັດວຽກງານທາງຢູ່ນີ້ ເອົາແຕ່ຕາກິນເຂົ້າກິນນ້ຳກ່ອນພີ່ນ້ອງເນາະ. ເລື່ອງໂຕຮີດໂຕຄອງມັນຮຽບຮ້ອຍແລ້ວ ແລ້ວກໍກິນເຂົ້າກິນນ້ຳ ຫຼັງຈາກກິນເຂົ້າກິນນ້ຳແລ້ວ ແລ້ວກໍເວົ້າເລື່ອງຄ່າດອກຄ່າດອງພີ່ນ້ອງເອີຍ. ຕອນນີ້ກໍມີແຕ່ວ່າຖ້າກິນເຂົ້າກິນນ້ຳພີ່ນ້ອງເອີຍ. ຕອນນີ້ທາງປ້ານາຍ ທາງພວກເຮົາເພິ່ນແຈ້ງວຽກ ແຈ້ງໜ້າຈະແມ່ນວ່າ ຂໍໂທດຂໍອະໄພເດ້ ກິນເຂົ້າກິນນ້ຳນີ້ແຫຼະພີ່ນ້ອງເອີຍ. ຫຼັງຈາກແລ້ວວຽກແລ້ວງານ ດຽວກິນເຂົ້າກິນນ້ຳ ສຸດຄວາມສາມາດ ອັນນີ້ພີ່ນ້ອງເນາະ ຄືປະເດັນ ບ່າວຕູນຢາກຈະເວົ້າ ຖ້າຮີດກະຕູເຮົາ ຫຼື ຮີດດັ້ງເດີມ ນີ້ຄືຂອງກິນນີ້ ເຮົາມີແຕ່ວ່າມີໜ້າທີ່ເຮັດໃຫ້ມັນສຸກພີ່ນ້ອງ ມີໜ້າທີ່ເຮັດໃຫ້ມັນສຸກ ແລ້ວກະຄົບຊຸດ ມີຖ້ວຍ ມີບ່ວງ ອີ່ຫຍັງຕ່າງໆ ຂອງກິນອີ່ຫຍັງທີ່ຊິໃຫ້ເພິ່ນກິນ. ບັດແລ້ວ ເລື່ອງຕັກ ເຮັດເປັນຜ້າ ເປັນຜ້າຫຍັງ ທາງແຂກເພິ່ນຈັດການເອງພີ່ນ້ອງ ໂຕນີ້ເດີ ບ່າວຕູນຊິເວົ້າ ໂຕນີ້ແມ່ນເພິ່ນຈັດການເອງເລີຍ ເປັນຈັ່ງຊີ້ແຫຼະ. ນີ້ແມ່ນທາງຝ່າຍເບື້ອງນັ້ນ ເບື້ອງພໍ່ເຖົ້າແມ່ເຖົ້າ ຄົນທາງນັ້ນນະເນາະ ນີ້ບໍລິຫານເອງເລີຍ ຂອງກິນເຮົາຈະມອບແບບສ່ຳນີ້ ແລ້ວແຕ່ເພິ່ນບໍລິຫານແນວໃດພີ່ນ້ອງເນາະ. ອັນນີ້ແມ່ນຮີດດັ້ງເດີມເລີຍ ປະເພນີດັ້ງເດີມ ນີ້ ຈະບໍລິຫານເອງເລີຍເດີພີ່ນ້ອງເດີ ໂຕນີ້ເດີ. ແຕ່ຖ້າແບບວ່າເປັນ ເຂົາເອີ້ນວ່າຮີດລາວລຸ່ມ ຮີດລາວລຸ່ມລະຈະບໍ່ແມ່ນແບບນີ້ ຮີດລາວລຸ່ມຈະມີສຳມະລະ ຫຼືວ່າຄົນຮັບແຂກຕ່າງຫາກເລີຍພີ່ນ້ອງ. ແຂກມີແຕ່ແບບມາກິນມາຫຍັງນັ້ນແຫຼະ ມາກິນເລີຍ ຈະບໍ່ມີການອີ່ຫຍັງເນາະພີ່ນ້ອງ. ອັນນີ້ຈະມາບໍລິຫານເອງ ແຕ່ວ່າຂອງກິນນີ້ເຮົາຈະໃຫ້ເພິ່ນເບິດເລີຍ. ສຳລັບຂອງກິນນີ້ ຖ້າເພິ່ນກິນບໍ່ໝົດ ເພິ່ນຈະສາມາດເອົາເມືອໄດ້ ເອົາເມືອເຮືອນເມືອຊານ ເມືອກິນຢູ່ບ້ານຢູ່ຊ່ອງພຸ້ນລະພີ່ນ້ອງເນາະ. ຂອງກິນອັນນີ້ ບໍ່ວ່າແຕ່ຂອງກິນ ນ້ຳກິນ ເຄື່ອງດື່ມ ມີຫຍັງຕ່າງໆ ກໍແມ່ນໝົດພີ່ນ້ອງ. ທາງເຮົາມອບໃຫ້ເພິ່ນບາດດຽວເລີຍ ແລ້ວກໍເພິ່ນບໍລິຫານ ຄືຈັ່ງຊີ້ ເພິ່ນຈະເຫັນວ່າຄົນເພິ່ນມາຈັກຄົນ ເພິ່ນຈະບໍລິຫານຂອງກິນນີ້ໃຫ້ມັນຖືກຕາມທີ່ຄົນມາ ປະມານນັ້ນພີ່ນ້ອງເດີ. ແຕ່ຕອນນີ້ແມ່ນປຶກສາຫາລືເລື່ອງຊິໄປແບບຊິປ່ຽນແຜນພີ່ນ້ອງ ແຜນໃໝ່ເລີຍ. ນີ້ຄືແຜນໃໝ່ເລີຍພີ່ນ້ອງເອີຍ ວ່າຊິເຮັດແນວໃດ ເພາະວ່າຢູ່ບ້ານມີຄົນເຈັບ ຕອນນີ້ໃສ່ອົກຊີ ຄືຢູ່ບ້ານເຮົາຖື ຖ້າມີຄົນເສຍແມ່ນເຮົາບໍ່ສາມາດຈັດງານໄດ້. ປຶກສາຫາລືວ່າເປັນໄປໄດ້ດອກ ເປັນໄປໄດ້ບໍ່ ມື້ແລງນີ້ເລີຍໄປ ປຶກສາຫາລືກັນ. ທາງພຸ້ນກໍເຮັດ ແຕ່ງພາເຂົ້າພີ່ນ້ອງ ບໍລິຫານເອງເລີຍ ຢ່າງທີ່ບ່າວຕຸນເວົ້າຫັ້ນ ເວົ້າກັບໄປກັບມາ ຂໍໂທດຂໍອະໄພນຳເດີພີ່ນ້ອງເດີ. ແລ້ວກໍເວົ້າອີກເທື່ອໜຶ່ງ ເວົ້າເລື່ອງການສູບກອກ ຫຼືວ່າສູບກະບັງນີ້ ກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆ ຫຼີກລ່ຽງບໍ່ໄດ້ພີ່ນ້ອງເອີຍ. ໂອເຄ ຕອນນີ້ກໍທາງຍາດພີ່ນ້ອງເພິ່ນຈະກິນເຂົ້າກິນນ້ຳພີ່ນ້ອງເອີຍ. ກໍແລ້ວຮີດແລ້ວຄອງແລ້ວ ກໍເພິ່ນກິນເຂົ້າກິນນ້ຳ. ຫຼັງຈາກກິນເຂົ້າກິນນ້ຳແລ້ວນີ້ກໍເອົາເລື່ອງຄະດອກຄະດອງ ມາເວົ້າເລື່ອງຄະດອກຄະດອງຈັກໜ້ອຍ. ທາງເຂີຍເຮົາຊິໄດ້ປະກອບສ່ວນເພິ່ນຫຼາຍໜ້ອຍສ່ຳໃດ ກໍຖ້າເບິ່ງນຳກັນພີ່ນ້ອງເນາະ. ແມ່ເຖົ້າກໍມາເອົາຄ່າງານຄ່າດອງເນາະ ກຳລັງແຈ້ງວຽກແຈ້ງງານເດີພີ່ນ້ອງເດີ. ຄືວ່ານີ້ຂ້າພະເຈົ້າເອງກໍໄດ້ເປັນອັນໃນນາມຕາງໜ້າເປັນປະນາຍເນາະ ກໍເງິນຢູ່ໃນ 100,000 ນີ້ກໍຊິໄຂປາກໄຂຄໍເນາະ. ມີຫຍັງທາງພໍ່ເຖົ້າແມ່ເຖົ້າຢາກເວົ້າຢາກວ່າເນາະ ກໍເອົາເລື່ອງຄ່າດອງຄ່າງານ ໂຕໃດອັນຂໍ້ຂ້ອງໃຈຢາກມາເອົາຄ່າດອງນຳລູກເຂີຍເນາະ ກໍເວົ້າມາ ຫຼືວ່າມີຢາກເວົ້າຕື່ມອີກ ຫຼືວ່າອັນຢາກເວົ້າຄວາມເກົ່າບໍ່ ກໍແລ້ວແຕ່ເນາະ. ອັນນີ້ຂ້າພະເຈົ້າກໍໄດ້ເປີດໂອກາດໃຫ້ທັງພໍ່ເຖົ້າແມ່ເຖົ້າຫັ້ນແຫຼະ. ອັນນີ້ກໍຂ້າພະເຈົ້າເອງກໍຊິໄດ້ເປັນປະນາຍທາງຝ່າຍຊາຍເນາະ ກໍໄດ້ເປີດໂອກາດໃຫ້ທາງຝ່າຍຍິງເຮົາກໍມີຫຍັງຢາກເວົ້າຢາກວ່າເນາະ ຄ່າດອງຄ່າງານກໍໃຫ້ເວົ້າມາ. ຂໍຂອບໃຈ. ກໍໄດ້ທາງປະນາຍທາງຝັ່ງເຮົາເພິ່ນກໍແຈ້ງວຽກແຈ້ງງານແລ້ວ ພີ່ນ້ອງ ກໍທາງລາວເຖົ້າທາງຝັ່ງນັ້ນເພິ່ນຊິວ່າຈັ່ງໃດ ພີ່ນ້ອງເນາະ. ທາງລາວເດ້ ເຈີເດີ ມັນຕັດວຽກເນາະ ເນາະ. ອັນນີ້ກະຂໍອະນຸຍາດ ແລະ ນັບຖື ແລະ ຮັກແພງມາຍັງບັນດາອົງການຈັດຕັ້ງ ລະຫວ່າງຝ່າຍຍິງ ແລະ ຝ່າຍຊາຍ ແລະ ຂ້າພະເຈົ້າໃນນາມຕາງໜ້າ ເຄິ່ງໜຶ່ງກະແມ່ນຢູ່ໃນທະນາຍຄວາມ ເຄິ່ງໜຶ່ງກະແມ່ນຖືວ່າໃນນາມສະຖານຄອບຄົວເນາະ. ອັນນີ້ກະຂໍອະນຸຍາດ ອາດຈະກະບໍ່ສອດບໍ່ຄ່ອງ ແລະ ບໍ່ຄ່ອງແຄ້ວ ຕາມອັນນັ້ນນາ ການປາກການເວົ້າເນາະ. ອັນນີ້ຂໍໃຫ້ໂທດນຳເນາະ. ໂຕນີ້ນີ້ ໃນນີ້ເນາະ ພວກເຮົາກະປະຕິບັດຕາມອັນລະບຽບມັນ ແລະ ມີເທົ່າໃດ ອັນເລື່ອງ ເຮົາກະຮັບຈາກອັນນັ້ນ ຮັບປາກຈາກອັນນັ້ນນະ ຖືວ່ານ້ອງໃພ້ເນາະ ຂອງເມຍຂອງອັນນັ້ນນະ ນ້ອງເຂີຍ ໃນເມື່ອຊັ້ນນີ້ກະ ເພິ່ນກະຮ້ອງຂໍວ່າ ກະບໍ່ຢາກໃຫ້ການນີ້ການຊີ້ນີ້ແຫຼະ ແມ່ນຢູ່ອັນນັ້ນ ແຕ່ເບິ່ງອັນໃນສະພາບສະຖານຄອບຄົວຂອງເພິ່ນກະ ອັນໜຶ່ງກະມີນ້ອຍ ອັນສອງມາກະມີອາການເຈັບໄດ້ໄຂ້ພະຍາດ ໃນເມື່ອຊັ້ນນີ້ບໍ່ມີໃຜອັນຜູ້ໃນນາມຕາງໜ້າ ເຮັດໄຮ່ໄຖນາ ອອກເຫື່ອອອກແຮງ ແລ້ວກະຢາກຂໍໃຫ້ທາງລູກເຂີຍເນາະ ກະໃຫ້ສ່ຳອັນພວກເຮົາເວົ້າຕາມເກົ່າຫັ້ນແຫຼະ. ໂຕນີ້ນີ້ ຊິຮ້ອງຂຶ້ນກະບໍ່ໄດ້ ຊິຮ້ອງຫຼຸດກະບໍ່ໄດ້ ຮ້ອງຂຶ້ນກະຕອນເບື້ອງລູກເຂີຍເນາະ ແລະ ຮ້ອງຫຼຸດກະຕອນເບື້ອງພໍ່ເຖົ້າແມ່ເຖົ້າເພິ່ນ ກະຄືລູກເຂີຍໄດ້ຮຽນມາຫັ້ນແຫຼະ. ບາດນີ້ພໍ່ເຖົ້າເພິ່ນກະແບບລັກສະນະຄົນສິ່ງທີ່ບໍ່ເຕັມ ບາດນີ້ແມ່ເຖົ້າເພິ່ນກະເຖົ້າຢູ່ແລ້ວ ແລະ ບໍ່ມີໃຜອີກສອນໜ້າສອນຫຼັງ. ໃນເມື່ອຊັ້ນນີ້ກະຢາກຂໍອັນຕາມເກົ່າຫັ້ນແຫຼະ ເອົາຕາມເດີມ ເວົ້າຕາມເກົ່າ ເອົາຕາມເດີມ ໂຕນີ້ບໍ່ປ່ຽນບໍ່ແປງ ປ່ຽນແປງກະໄອ້ຕອນເບື້ອງລູກເຂີຍ ແລະ ໄອ້ຕອນເບື້ອງແມ່ເຖົ້າພໍ່ເຖົ້າເພິ່ນ ມັນເປັນແນວນັ້ນສະພາບຫັ້ນນະ ແລະ ເບື້ອງນີ້ກະບໍ່ໄດ້ ແລະ ເບື້ອງພຸ້ນກະຄືວ່າເຄີຍເຫັນນັ້ນແຫຼະ ໂຕນີ້ເນາະ. ຊິເວົ້າຫຼາຍກະອາຍບ້ານອາຍເມືອງ ກະເວົ້າສ່ຳນັ້ນແຫຼະເນາະ. ອັນນີ້ກະໝົດສ່ຳນັ້ນແຫຼະ ຂໍຂອບໃຈ. ມີສ່ຳໃດກະຢາກໃຫ້ອັນເບື້ອງລູກເຂີຍອັນ ມີແຕ່ເອົາອອກຫັ້ນແຫຼະ ສ່ຳໃດມີຫັ້ນນະ. ແຕ່ຕາມອັນທັດສະນະເບື້ອງພໍ່ເຖົ້າຄຶດອັນນີ້ ຄືສ່ຳນັ້ນອັນ ອາດຈະກະເບື້ອງລູກເຂີຍກະຍັງຢາກເພີ່ມອີກເນາະ. ຄັນຍັງຢາກເພີ່ມກະບໍ່ເປັນຫຍັງ ທາງພໍ່ເຖົ້າກະມີແຕ່ຕົບມືຊົມເຊີຍເທົ່ານັ້ນແຫຼະ. ເອົາເທົ່ານັ້ນລະ. ອ່ານບັນຊີບາດນີ້. ບັດນີ້ກະທາງຝ່າຍພໍ່ເຖົ້າແມ່ເຖົ້າເພິ່ນຈະອ່ານບັນຊີພີ່ນ້ອງ ບັນຊີ ຢ້ານວ່າທາງນີ້ວ່າ ໂອ້ຍ ນີ້ ຫຼັງຈາກຖັດຈາກນີ້ກະເບື້ອງນີ້ ອັນນີ້ປຶ້ມສະໜຸກຄົວ ອັນນີ້ຂອງພໍ່ເຖົ້າອັນນີ້ເນາະ. ເອົາເນາະ ອ່ານໂຕເກົ່າກ່ອນ. ຕອນນີ້ເພິ່ນຊິອ່ານລາຍການຄ່າດອງພີ່ນ້ອງ ມັນບໍ່ລະອຽດ. ວັນທີ 4 ເດືອນ 3 2026 ເນາະ ບັນທຶກຄ່າດອງດັ່ງນີ້ ໜຶ່ງ ນີ້ ຄວາຍສອງໂຕ ສອງ ງົວສອງໂຕ ສາມ ສາຍຄຳ ອັນນີ້ ແລະ ຖືວ່າ 4 ສະລຶງ 1 ບາດເນາະ. ບາດນີ້ທີສີ່ ອັນນີ້ ສາຍຄໍເງິນ 10 ເສັ້ນ ທີຫ້າ ເງິນສົດ 60 ລ້ານ. ທີຫົກ ໝໍ້ທອງໜຶ່ງໜ່ວຍ ທີເຈັດ ໝູໜຶ່ງໂຕຫ້າຈັບ. ອັນນີ້ແມ່ນເພິ່ນອ່ານຄ່າດອງຕອນເພິ່ນຮ້ອງຕອນແລກໆເດີພີ່ນ້ອງເດີ ໂຕນີ້ເດີ. ຄ່ານ້ຳນົມ ຄ່າດອງແລກໆ 2 ລ້ານກີບ. ທີເກົ້າ ຂັນຄໍ 2 ລ້ານກີບ ຂັນຄໍມີຢູ່ແລ້ວ. ໂຕບໍ່ເອົາເດ້ໂຕນີ້. ອັນນີ້ແມ່ນໂຕເກົ່າ. ໂຕເກົ່າ ອ່ານໂຕເກົ່າ ຕາມຄຳຮ້ອງຂໍຂອງພໍ່ເຖົ້າແມ່ເຖົ້າເພິ່ນເນາະ. ບາດນີ້ເບື້ອງອັນລູກເຂີຍໄດ້ຮັບຮອງເນາະ ແມ່ນດຽວນີ້ໄດ້ຮັບຕົວຈິງ ຄວາຍໜຶ່ງໂຕ ເງິນສົດ 40 ລ້ານ ບາດນີ້ສາຍຄໍເງິນ 10 ເສັ້ນ ໝູໜຶ່ງໂຕ ໝໍ້ໜຶ່ງໜ່ວຍ. ບາດນີ້ເງິນສົດອັນນີ້ເບື້ອງແມ່ເຖົ້າຂໍຕື່ມ ເພາະວ່າໝໍ້ທອງກະຫຼຸດແລ້ວ ງົວກະຫຼຸດຢູ່ແລ້ວ ຄວາຍກະຫຼຸດຢູ່ແລ້ວ. ໃນເມື່ອຊັ້ນຂໍເງິນຍັງ 10 ລ້ານ ເປັນ 50 ລ້ານກີບ ຂໍຕື່ມມານັ້ນນະ. ອັນນີ້ແມ່ນຄ່າດອງທີ່ຄາດໝາຍ ເພິ່ນອ່ານຄ່າດອງທີ່ຄາດໝາຍຕອນນັ້ນ ຕອນຕົກລົງປົງໃຈ ທັງຝ່າຍຍິງຝ່າຍຊາຍ ເພິ່ນຈະອ່ານ ສ່ຳນັ້ນແຫຼະ. ແມ່ນນະ. ໄກ. ວ່າເບິດຕະຫຼາດກະໃຫ້ທາງເຂີຍນີ້ກະ ເພາະວ່າຊິໄດ້ແຕ່ງລູກສາວເຂົາມີເທົ່າໃດ ມື້ນີ້ກະໃຫ້ອ່ານເປັນລາຍລັກອັກສອນ. ອັນໂຕ 10 ມັນເຂົາຍັງບໍ່ທັນໄດ້ຖອດເດີ. ບັດນີ້ກະທາງອ້າຍໝູ່ຕູນເພິ່ນຈະ ຄ່າດອງທີ່ໄດ້ຕອບສະໜອງເນາະ. ໜຶ່ງ ນີ້ຄວາຍມີແລ້ວ. ສອງ ເງິນ 40 ລ້ານ ມີ 40 ລ້ານ ຕົວວ່າ 10 ລ້ານ ຂໍຕິດໜີ້ກ່ອນ ຕິດໜີ້ ຂໍຕິດໜີ້ ພໍຊິໄດ້ບໍ່ ທາງພໍ່ເຖົ້າ ຫຼືວ່າແມ່ເຖົ້າເຮົາ. ອ່ານພາສາ ອ່ານໄປ. ໝູໜຶ່ງໂຕມີ ໝໍ້ທອງໜຶ່ງໜ່ວຍມີ ຄຳ 1 ບາດມີ ໝົດສ່ຳນັ້ນ. ຄຳໃຫ້ແລ້ວ ໃຫ້ແລ້ວ ຄຳກໍໃຫ້ແລ້ວ ຄຳ ຄຳໃຫ້ແລ້ວ ອັນນັ້ນໝົດ ມີແຕ່ເງິນ ສຮ້ອຍຄໍ ຕິດໜີ້ 10 ລ້ານ. ສຮ້ອຍຄໍເດ້ ສຮ້ອຍຄໍ ໃສ່ຄໍເງິນ ຍັງ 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 ໃສ່ຄໍເງິນ 10 ເສັ້ນ ແຕ່ຢ່າດັງ ດັງໃຫ້ຍາຍເປີດ ສັ່ງໃຫ້ຕໍ່ມາຍາຍເປີດ ນຳມາໄປໝົດອີຈອດທີ່ດອກ. ໃສ່ຄໍເງິນບໍ່ມີ ແຕ່ວ່າເຮົາຕ່າງເປັນໃສ່ແອວເງິນນີ້ກະ ຄັນວ່າທາງພໍ່ເຖົ້າແມ່ເຖົ້າເຫັນດີກະຊິໃຫ້ເປັນໃສ່ແອວ ຊັ້ນໃດ. ອັນນີ້ມັນຊິປ່ຽນ ເພາະວ່າໃສ່ຄໍເງິນເຮົາບໍ່ພໍ ເລີຍຊິເອົາເປັນໃສ່ແອວເງິນ ໃສ່ແອວ ເພາະວ່າໃສ່ແອວເງິນ 10 ເສັ້ນເຮົາມີບໍ່ພໍ ກໍເລີຍວ່າຊິເອົາ ສຳເລັດແລ້ວ ແຕ່ວ່າໂຕນີ້ ໃສ່ແອວເສັ້ນ ໃສ່ແອວນີ້ກໍມູນຄ່າກໍບໍ່ແມ່ນນ້ອຍໆເດ້ພີ່ນ້ອງ ຫຼາຍເດ້. ໝູນີ້ມີເນາະ ໝູເນາະ ມີແລ້ວ ໂຕອື່ນຄົບ ມີຮັກເນາະ ບໍ່ຮອດຫ້າຈັບ. ມີ ໝໍ້ນີ້ເດ້ ໝໍ້ ໝໍ້ຫຼອດນີ້ແຫຼະ ນີ້ແຫຼະ ໝໍ້ຂາວ ໝໍ້ທອງໄດ້ຕາມເພິ່ນອ່ານວ່າງໜຶ່ງ ໝໍ້ທອງ ໝໍ້ຂາວນັ້ນແຫຼະ ໝໍ້ທອງ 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 ອ່ານໝໍ້ທອງ ຫາຍາກແລ້ວໝໍ້ທອງ ພໍ່ເຖົ້າເອີຍ. ໂອ້ຍ ໝໍ້ທອງຍາກເດີຊະ. ໝໍ້ທອງນີ້ບໍ່ມີ ເບິ່ງ ຄັນໄດ້ກໍຊິຂຽນຢູ່ນີ້ວ່າເງິນໂຕ ໃສ່ຊອຍເງິນໂຕ 10 ເສັ້ນ ຄັນເຂົ້າຈົບເລີຍນັ້ນນະ. ພະແອວກໍຢູ່ໄປບ້ານໄປແດງກໍໄປແດງ ມັນເປັນກາກໄປແຕງ ກະແຕງ ຕຶກເນ່ ຕຶກເນ່ເນາະ ກໍຢູ່ແຫວນເນາະ ຕຶກເນ່ໄປ ມັນ 30 ປາຍ ຊອຍເງິນກໍບໍ່ໄດ້ສ່ຳນີ້ ຊື້ສາຍ ຊອຍເງິນ ຊອຍເງິນ ສູງເນາະ 8 ລ້ານ 8 ລ້ານນີ້ບໍ່ ຊອຍ ຕອນນີ້ນີ້ແມ່ນຍັງ ທາງແມ່ເຖົ້າເພິ່ນຊິວ່າຈັ່ງໃດ ເພາະວ່າເຮົາບໍ່ມີສອຍຄໍເງິນ ກໍເລີຍເອົາອັນສາຍແອວແທນ ສາຍແອວເງິນແທນພີ່ນ້ອງ. ແຕ່ວ່າເວົ້າເລື່ອງມູນຄ່າ ສາຍຄໍເງິນ 10 ເສັ້ນກັບສາຍແອວເງິນໜຶ່ງເສັ້ນ ມູນຄ່ານີ້ ສາຍແອວເງິນຈະຫຼາຍກວ່າສາຍຄໍ 10 ເສັ້ນໄດ໋ພີ່ນ້ອງ. ຕອນນີ້ທາງພໍ່ເຖົ້າເພິ່ນກຳລັງນັບເງິນຢູ່ພີ່ນ້ອງນີ້. ນີ້ ດຽວນີ້ຈ່າຍ 10 ຢູ່ຫັ້ນອີກ ໄປຈ່າຍອີກ ແບບລົງ ເອົາຕົວຈ່າຍມານັ້ນນະ ຢູ່ນີ້ 20 ຢູ່ນີ້ 10 ລ້ານນະ ເອົາຢູ່ນີ້ 10 ຕົວຈ່າຍແລ້ວ 20 ບັດເຮົາລົງອີກຢູ່ຫັ້ນມື້ວັນເສົາ ຈ່າຍອີກ 10 ຊິຈ່າຍ 10 ອີກເປັນ 40 ນັ້ນນະ. ຕິດໜີ້ 10 ລ້ານ ໝາຍຄວາມວ່າຍັງ 10 ລ້ານແມ່ນບໍ່? ໂດຍ ແມ່ນລະ 10 ລ້ານຕິດ ອາດຈະໄປ ເອົາ ພີ່ນ້ອງເນາະ ຊິບອກວ່າ ຢູ່ນີ້ນີ້ແມ່ນເງິນ 10 ລ້ານ ແລ້ວກະສາຍແອວນີ້ຈະເປັນແທນຕ່າງສາຍຄໍເງິນເລີຍ ແຕ່ 10 ເສັ້ນຫັ້ນ ທາງພໍ່ເຖົ້າແມ່ເຖົ້າ ແລ້ວກະລຸງບຸນຊີວ່າຮັບ ກໍຖືວ່າຈົບ ເລື່ອງສາຍຄໍເງິນແມ່ນຈົບ ວຽກງານ ເພາະວ່າເມື່ອກີ້ກະໄດ້ເວົ້າໄດ້ວ່າເລື່ອງຄ່າດອງຄ່າງານເນາະ ຖືວ່າຂ້າພະເຈົ້າເອງກະໄດ້ສະແດງຄວາມຍິນດີຊົມເຊີຍທັງພໍ່ເຖົ້າແມ່ເຖົ້າ ຄືວ່າແຕ່ກີ້ກະຂໍອະນຸຍາດປານາຍນີ້ກະ ຄືຊິເວົ້າ ຂໍອະນຸຍາດ ອັນທາງບ້ານນາຮັງເຮົາກະມີຍາກໆແດ່ ເພາະວ່າສຳລັບມື້ນີ້ກະຄືຂ້າພະເຈົ້າເອງກະເຫັນວ່າຄຸນງາມຄວາມດີ ຄືວ່າງ່າຍເນາະ ຄືຂ້າພະເຈົ້າເອງກະເຫັນດີວ່າສະດວກ ເພາະວ່າມາຮອດຈອດເຖິງໃນງານມື້ນີ້ກະຖືວ່າສະດວກສະບາຍ ແລະ ຂ້າພະເຈົ້າເອງກະຢາກຂໍຄຳອວຍພອນນັ້ນແຫຼະ ຍິນດີຊົມເຊີຍວຽກງານນີ້ສຳເລັດ ຄ່າດອງຄ່າງານ ຂ້າພະເຈົ້າໄດ້ເປັນປານາຍພາຍສາຍ ກະໄດ້ຍິນດີຊົມເຊີຍ ກະແລະກະຢາກເວົ້າອັນຂັ້ນຕອນອັນ ຂໍຍັງຕິດໜີ້ຕິດສິນ ກະອັນອື່ນກະແລ້ວໝົດແລ້ວ ແຕ່ຍັງເງິນ 10 ລ້ານ ປີໜ້າທາງເຂີຍກະຊິໃຫ້ ບໍ່ຕົວະບໍ່ຕົມ ອັນນີ້ກະຢາກເວົ້າໃຫ້ພີ່ນ້ອງສູ່ກັນຟັງເນາະ ໃຫ້ເຂົ້າໃຈກັນ ອັນເລື່ອງຄ່າດອງຄ່າງານໂຕອື່ນມັນຄົບເບິດແລ້ວ ຍັງແຕ່ເຫຼືອເງິນ 10 ລ້ານ ໃຫ້ເຂົ້າໃຈນຳກັນ. ບັດປີໜ້າກະລູກເຂີຍກະຊິຊອກມາໃຫ້ ອັນນີ້ກະຂ້າພະເຈົ້າເອງກະຍິນດີຊົມເຊີຍ ເພາະວ່າວຽກງານຂອງພວກເຮົາກະຖືວ່າສຳເລັດເນາະ ຫຼັງຈາກຫັ້ນແຫຼະກະຊິໄດ້ຄະໝູ່ຫັ້ນແຫຼະ ຂໍໃຫ້ມັນແລ້ວຮີດແລ້ວຄອງ ຂ້າພະເຈົ້າກະໄດ້ ເສຍກ່ອນລ່ວງໜ້າເດີພີ່ນ້ອງເດີ ຕ້ອງມີການຄະການຫຍັງ ຄິດຄຳເຫັນຄືຈັ່ງຊັ້ນ ເປັນຮີດເປັນຄອງພີ່ນ້ອງເນາະ. ຖ້າບໍ່ເຮັດຈັ່ງຊັ້ນມັນຮີດບໍ່ແລ້ວພີ່ນ້ອງ. ຂໍຂອບໃຈ. ຕົບມືຊົມເຊີຍ ຕົບມືຊົມເຊີຍ. ຂ້າພະເຈົ້າຊິແຈ້ງຄືນກ່ຽວກັບ ໃສ່ເລີຍ ຕົວນີ້ເນາະ ແລະ ກ່ອນອື່ນໝົດຂໍສະແດງຄວາມນັບຖື ແລະ ຮັກແພງມາຍັງທາງອຳນາດການປົກຄອງບ້ານ ປະກອບດ້ວຍຍາດຕິພີ່ນ້ອງສອງກ້ຳສອງຝ່າຍ ຝ່າຍຍິງ ແລະ ຝ່າຍຊາຍ. ມື້ນີ້ເນາະ ມື້ ເຊີ ເຊີ ພວກຂ້າພະເຈົ້ານີ້ກະມາເອົາສິນສອດຄ່າດອງຫັ້ນຂອງນາງບອງເນາະ ມື້ນີ້ເນາະ. ອີງຕາມລາຍລະອຽດ ຂ້າພະເຈົ້າຢາກຊີ້ແຈງຄືຈັ່ງຊີ້ເນາະ. ສຳລັບປານໂຕລາຍການ ຄືທາງພໍ່ເຖົ້າເພິ່ນອ່ານຫວ່າງກີ້ ໂຕອັນນັ້ນນະ ໃນເບື້ອງຕົ້ນຫັ້ນ ມື້ສູ່ຂໍເນາະ ທາງວັນທີ 4 ເດືອນ 3 ແລ້ວກໍລາຍລະອຽດອັນນັ້ນ ຄຳຮ້ອງຂໍຂອງພວກເຮົານີ້ກໍແມ່ນຢູ່ ຫຼາຍສ່ຳນັ້ນ ເງິນ 60 ລ້ານ ຕາມລາຍການທີ່ເພິ່ນອ່ານຫັ້ນ. ທ່ານເມື່ອກີ້ຫັ້ນ ແຕ່ວ່າທາງນີ້ກໍມີການຕໍ່ຂຶ້ນເນາະ ຕໍ່ລົງ ຕໍ່ລົງ ການຕໍ່ຂຶ້ນເຮົາກໍ ອັນນັ້ນກໍມີການຕໍ່ນະ ລອງກັນຫັ້ນນະ ເພາະວ່າພວກເຮົາເປັນຫຍັງເຮົາກໍຈັ່ງເວົ້ານະ ແຕ່ວ່າພວກເຮົານີ້ກໍ ຝ່າຍຍິງນີ້ກໍມີສິດການຄຳຮ້ອງຂໍເນາະ ແຕ່ວ່າເພື່ອການຕໍ່ຂຶ້ນນັ້ນ ໃນເມື່ອຊັ້ນແລ້ວກະ ອີງຕາມຄວາມເຫັນດີເປັນເອກະພາບ ສອງກຳສອງຝ່າຍ ຝ່າຍຍິງ ແລະ ຝ່າຍຊາຍ ມື້ສູ່ຂໍນະ ກໍເລີຍເຮົາກໍເອົາຕົກລົງກັນ ເຫັນດີເປັນເອກະພາບກັນເນາະ ມີຫົກລາຍການ ໂຕພວກເຮົາທາງນີ້ໄດ້ຮັບເດ້ ແມ່ນ. ໂອເຄ ພີ່ນ້ອງເນາະ ຕອນນີ້ກະເປັນທີ່ລຽບຮ້ອຍແລ້ວ ວຽກງານທາງພໍ່ເຖົ້າເພິ່ນກະຈັບເງິນຄ່າດອງເມືອ ແລ້ວກະນີ້ແມ່ເຖົ້າກະອອກເມືອແລ້ວ ແຕ່ວ່າວຽກກະໃຊ້ເວລາບໍ່ດົນພີ່ນ້ອງເອີຍ ໃຊ້ເວລາບໍ່ຮອດອັນ ນີ້ເບິ່ງ ມາແຕ່ 7-8 ໂມງ ໃຊ້ເວລາບໍ່ຮອດ 3 ຊົ່ວໂມງ 4 ຊົ່ວໂມງແລ້ວວຽກ ນີ້ກໍຊິໄດ້ເມືອແລ້ວພີ່ນ້ອງເດີ ທາງເພິ່ນກໍເມືອ. ເອົາ ແຕ່ວ່າທາງພໍ່ເຖົ້າແມ່ເຖົ້າ ເພິ່ນຊິອອກເມືອແລ້ວພີ່ນ້ອງເອີຍ ນີ້ ເອົາ ຄ່ອຍເມືອ ຄ່ອຍເມືອ ໂດຍ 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 ໂດຍ. ເມືອແລ້ວພີ່ນ້ອງເອີຍ ຕິດລົດເມືອແລ້ວ. ແມ່ນຫຍັງ ຮະ ໄປ ຄ່ອຍເດີ ຄ່ອຍເດີ ຄ່ອຍເດີ. ພຸ້ນ ເມືອແລ້ວພີ່ນ້ອງເອີຍ ມີແຕ່ວ່າມື້ອື່ນຈຶ່ງວ່າກັນພີ່ນ້ອງເນາະ. ໂອເຄພີ່ນ້ອງເນາະ ກະສຳລັບມື້ນີ້ນີ້ແມ່ນທາງພໍ່ເຖົ້າແມ່ເຖົ້າເພິ່ນມາເອົາຮີດເອົາຄອງຢູ່ນີ້ເປັນທີ່ລຽບຮ້ອຍ ແລ້ວກະເພິ່ນມາເອົາຄ່າດອກຄ່າດອງ ບ່າວຕູນສະຫຼຸບຄ່າວໆ ຫຼືວ່າຫຍໍ້ໆເນາະ. ສຳລັບຄ່າດອງນີ້ແມ່ນຄົບຍັງແຕ່ເງິນ 10 ລ້ານ ທາງນ້ອງບອງບ່າວຕູນ ຫຼືວ່າທາງອ້າຍເອື້ອຍນ້ອງບ່າວຕູນຕິດໜີ້ ເພາະວ່າມີເງິນບໍ່ພໍ. ຖາມວ່າຖ້າມີເຮົາກໍຢາກໃຫ້ເລີຍ ແຕ່ມີບໍ່ພໍ ພີ່ນ້ອງ ຍັງ 10 ລ້ານກີບ ຕິດໜີ້ພໍ່ເຖົ້າແມ່ເຖົ້າ ກໍຄືຖ້າມີເງິນ ຫຍັບລົດ ຖ້າມີເງິນປີໜ້າປີເນີ ຫຼືວ່າມື້ອື່ນມື້ຮືຖືກເລກກໍຈະເອົາໃຫ້ ຖ້າບໍ່ມີກໍຖ້າປີໜ້າພຸ້ນລະ ເກັບເງິນເກັບເລັກເກັບນ້ອຍໃຫ້ເພິ່ນ. ລົດຂົນຊາຍພີ່ນ້ອງເອີຍ ແລ້ວກໍນະ ຮະ ຮ້ອນບໍ່? ຖ້າກ່ອນແປັບໜຶ່ງ. ກໍແມ່ນວ່າຕິດໜີ້ເງິນ 10 ລ້ານ ຍັງພໍ່ເຖົ້າແມ່ເຖົ້າ ທີ່ຈ່າຍໄປແລ້ວຕອນນີ້ແມ່ນ 30 ລ້ານ ແລ້ວອີກ 10 ລ້ານນີ້ແມ່ນມື້ອື່ນເຮົາລົງໄປແມ່ນເອົາໄປໃຫ້ຢູ່ພຸ້ນເລີຍ ແລ້ວກະທີ່ເຮົາຮັບ ເຮົາຮັບເປັນຫຍັງກະແມ່ນ 40 ລ້ານ ເພາະວ່າເພິ່ນໃນຄ່າດອງແມ່ນ 50 ລ້ານ ຖືວ່າຍັງເຫຼືອຢູ່ 10 ລ້ານ ເພາະວ່າເຮົາຮັບໄດ້ແມ່ນ 40 ເນາະ ແມ່ນບໍ່? ໂດຍ ເຮົາຮັບໄດ້ 40 ລ້ານ ກໍຍັງເຫຼືອຢູ່ 10 ລ້ານພີ່ນ້ອງ. ສຳລັບອັນອື່ນແມ່ນບໍ່ໄດ້ຕິດໜີ້ ຖືວ່າຄົບ ນັບແຕ່ເງິນ ນັບແຕ່ຄຳ ສອຍເງິນ ສອຍເງິນນີ້ເພິ່ນເອົາ 10 ເສັ້ນ ແຕ່ວ່າເຮົາບໍ່ມີສອຍເງິນ 10 ເສັ້ນ ເຮົາກໍເລີຍເອົາສາຍແອວເງິນເສັ້ນໜຶ່ງແທນ ຫຼືວ່າຕ່າງເປັນສາຍຄໍເລີຍ. ແຕ່ວ່າເລື່ອງມູນຄ່ານີ້ ສາຍແອວຈະຫຼາຍກວ່າສາຍຄໍເງິນ 10 ເສັ້ນໄດ໋ 10 ກວ່າລ້ານ. ແຕ່ວ່າສາຍຄໍນີ້ ເພາະວ່າສາຍຄໍນີ້ເສັ້ນໜຶ່ງເສັ້ນ 8 ແສນ ປະມານ 8 ລ້ານ 10 ເສັ້ນ ແຕ່ວ່າສາຍແອວນີ້ເສັ້ນດຽວຫັ້ນ 10 ກວ່າລ້ານເດ້. ອັນນັ້ນກໍແມ່ນຂອງນ້ອງສາວບ່າວຕູນ ຄ່າດອງນ້ອງສາວບ່າວຕູນນະ. ໂອເຄ ພີ່ນ້ອງເອີຍ ກໍສຳລັບຄລິບນີ້ ບ່າວຕູນນ້ອງບອງຊິໄດ້ຈົບຄລິບພຽງເທົ່ານີ້ກ່ອນ. ກ່ອນອື່ນໝົດກໍຂໍບອກຂອບຄຸນຜູ້ໃຫຍ່ໃຈບຸນ ແລະ ເອັຟຊີທຸກທ່ານເດີ ທີ່ຕິດຕາມຮັບຊົມຄລິບຂອງບ່າວຕູນ ແລະ ກໍນ້ອງບອງ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງ ລ່ຳໆລວຍໆເບິດສູ່ຄູ່ສູ່ຄົນ. ຖ້າພວກເຮົາຜິດພາດປະການໃດ ວາຈາໃດບໍ່ຖືກບໍ່ຕ້ອງ ກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆ ແລະ ກໍຂໍບອກຂອບຄຸນພໍ່ແມ່ພີ່ນ້ອງທີ່ເອີ້ນວ່າຮັກແພງ ຊັບພອດທັງບ່າວຕູນ ນ້ອງບອງ ຕັ້ງແຕ່ນັ້ນມາຈົນຮອດປັດຈຸບັນນີ້. ແລ້ວກໍມີແຕ່ວ່າມື້ອື່ນພີ່ນ້ອງເນາະ ເປັນງານ ຄ່ອນຂ້າງວ່າເປັນງານເປັນການຫັ້ນແຫຼະ ມື້ອື່ນຢູ່ບ້ານພໍ່ເຖົ້າແມ່ເຖົ້າ ໜ້າຕາເປັນຈັ່ງໃດ ກໍຢ່າລືມຕິດຕາມເບິ່ງນຳກັນ. ບ່າວຕູນກໍເຊີນໝູ່ຄູ່ໝູ່ພວກ ກໍຍັງແບບທີມງານນັ້ນແຫຼະ ເອີ້ນທີມງານມາ. ບ່າວຕຽງເດ້? ບ່າວຕຽງນີ້ ບ່າວຕູນໄດ້ໂທບອກແລ້ວ ແຕ່ວ່າເຮົາເຫັນແລ້ວໃນຂ່າວ ເພິ່ນປະຕິບັດໜ້າທີ່ຢູ່ແຂວງໄຊສົມບູນ ຫຼືວ່າເພິ່ນເຮັດຊ່ວຍ ແຕ່ວ່າເຮົາກໍໂທຕື່ມອີກຄັ້ງໜຶ່ງ. ແມ່ນ ຕ້ອງໄດ້ໂທທາງບ່າວຕຽງເພິ່ນ ບອກໃຫ້ ບ່າວເພິ່ນມາ ແມ່ນ ແຕ່ວ່າມາໄດ້ນະ. ແມ່ນໆ ແຕ່ວ່າທີມງານບ່າວຕູນໂທບອກແລ້ວມື້ວານນີ້ ຄືເບິດສູ່ຄູ່ສູ່ຄົນເລີຍ ຕູນໂທບອກ ແມ່ນໂທແຈ້ງໃຫ້ມາມື້ອື່ນ ໄປເຮືອນພໍ່ເຖົ້າແມ່ເຖົ້າເລີຍ. ໄປພີ່ນ້ອງ ເຈີກັນຄລິບຕໍ່ໄປເດີ ຄລິບນີ້ສຳບາຍດີເດີ. ໄປ ຮອດແລ້ວ.